ກະດັ່ງທີ່ຮູ້ນຳກັນແລ້ວວ່ານາງສັງຂານນະ ກະເປັນລູກຂອງພະຍາກະບິນນະພົມເນາະ ກະໄດ້ມີການທ້າທາຍລອງປັນຍາກັບທ່ານນັກປາດຜູ້ຮຽນຈົບປະໄຕເພດ ກະຄືທຳມະບານກຸມມານນະ ກະເປັນທາງດ້ານທຳມະບານກຸມມານເອົາຊະນະໄປ ກະຈຶ່ງຖືກຕັດຫົວນະ ເຮັດໃຫ້ລູກສາວຂອງພະຍາກະບິນນະພົມ ທັງເຈັດຄົນກະມີຜູ້ເກີດວັນຈັນ ອັງຄານ ພຸດ ພະຫັດ ສຸກ ເສົາ ອາທິດເນາະ ຈົນເຖິງຮອດວັນອາທິດເນາະ ກະໄດ້ປ່ຽນກັນນະ ຮອດມື້ປີໃໝ່ຈະໄດ້ນຳເອົາຫົວຂອງພະຍາກະບິນນະພົມເນາະ ເອົາມາຫົດສົງເນາະ. ຖ້າວ່າປີໃໝ່ວັນສັງຂານລ່ວງມື້ໃດ ກະຈະເປັນຜຽນຂອງຜູ້ນັ້ນ ກະຄືໃນປີໃໝ່ລາວປີນີ້ 2568 ກະຈະຖືກຢູ່ວັນຈັນ ວັນສັງຂານລ່ວງນະ ກະຈະເປັນນາງໂຄລະຄະເທວີເນາະ ເປັນຜູ້ນຳເອົາຫົວຂອງພະຍາກະບິນນະພົມອອກມາຫົດສົງນະ. ກະຄືອັນນີ້ກະເປັນປະຫວັດຫຍໍ້ໆນະ ກະຄືເພິ່ນຕອນທີ່ວ່າຕັດຫົວ ເພິ່ນຈະໃສ່ພະທາດເນາະ ບໍ່ໃຫ້ຫົວຂອງພະຍາກະບິນນະພົມຕົກດິນເນາະ. ຖ້າຫາກຕົກດິນຈະມີເພດໄພຕ່າງໆເກີດຂຶ້ນເນາະ ເລືອດຕົກກະເຮັດໃຫ້ມີຄວາມອາຄາດບາດໝາງກັນ ມີສົງຄາມປະມານນີ້ເນາະ. ປະຫວັດສັ້ນໆ ກະສາມາດໄປເບິ່ງປະຫວັດໄດ້ນະ. ກະຄືນາງສັງຂານປີນີ້ກະຊື່ວ່າໂຄລາຄະເທວີເນາະ ນຸ່ງເຄື່ອງປະດັບດ້ວຍແກ້ວມຸກດາຫານ ກິນນ້ຳມັນເປັນອາຫານ ມືຂວາຖືງ່າວ ມືຊ້າຍຖືໄມ້ເທົ້າ ຂີ່ເສືອເປັນພາຫະນະ. ເຊິ່ງວ່າປີນີ້ເພິ່ນກະມີການທຳນາຍວ່ານະ ຈະບົ່ງບອກເຖິງປີທີ່ມີຄວາມອຸດົມສົມບູນທາງດ້ານກະສິກຳ ແລະ ອາຫານການກິນ ແຕ່ກໍໃຫ້ຂໍ້ຄວນລະວັງກ່ຽວກັບສະພາບອາກາດ ແລະ ກະວັນອຸບາດຕ່າງໆນະ. ເຊິ່ງເພິ່ນກະມີການທຳນາຍມາດັ່ງນີ້ນະ ເກນພິລຸນນະຊາດນະ ຝົນຈະຕົກຫຼາຍ ມີນາກຫຼິ້ນນ້ຳຫ້າໂຕ ເຮັດໃຫ້ຝົນຕົກ 600 ຮາ. ເກນທະລາທິຄຸນນະ ນ້ຳຈະໄຫຼ ຝົນຕົກຕະຫຼອດປີ ນາທັງສອງແບບຈະໄດ້ຜົນດີ ມີລົມພັດຕາມລະດູການ. ເກນທັນຍາຫານ ເຂົ້າຈະໄດ້ຜົນຫຼາຍ ປະຊາຊົນມີຄວາມສຸກ ທັນຍາຫານອຸດົມສົມບູນ. ພະລາມັດສະມັງສາຫານ ໝາກໄມ້ຈະດົກ ຊີ້ນປາອາຫານຈະອຸດົມສົມບູນ. ລຸກຄະຊາດ ໄມ້ເດື່ອເປັນພະເນາະ ຄົນທັງຫຼາຍຈະຢູ່ເຢັນເປັນສຸກ. ເກນກາລະໂຍກເນາະ ວັນພຸດເປັນວັນທຸງໄຊ ວັນສຸກເປັນອາທິບໍດີ ວັນເສົາເປັນອຸບາດ ວັນອາທິດເປັນໂລກວິນາດ. ຄວາມອຸດົມສົມບູນ ຝົນຈະຕົກຫຼາຍ ທັນຍາຫານ ແລະ ໝາກໄມ້ຈະອຸດົມສົມບູນ ແລະ ປະຊາຊົນຈະມີຄວາມສຸກ. ສະພາບອາກາດຈະມີຝົນຕົກຕະຫຼອດປີ ມີລົມພັດຕາມລະດູການ. ເກນກາລະໂຍກນະ ໃຫ້ສັງເກດກ່ຽວກັບວັນຕ່າງໆນະ ທີ່ມີຜົນກະທົບຕໍ່ເຫດການຕ່າງໆ. ອັນນັ້ນກໍເປັນບົດຫຍໍ້ໆເນາະ ທີ່ວ່າເພິ່ນມີການທຳນາຍມາກ່ຽວກັບວັນປີໃໝ່ປີນີ້ເນາະ ມື້ທຳອິດກໍຄືວັນທີ 14 ເມສາເນາະ ຈະກົງກັບວັນຈັນ ຈະຖືກກັບວັນຂອງນາງໂຄລາຄະເທວີ.